ທາງນີ້ນີ້ກໍຄືວ່າ ຢູ່ພຸ້ນ ທາງໃນພຸ້ນ. ທາງໃນທີ່ອັນເຮົາຂີ່ລົດເຂົ້າມາຫັ້ນບໍ່? ແມ່ນ ທາງໃນພຸ້ນ ຢູ່ແຈ ເຮົາປະຈັນເຮົາຢູ່ພີ້ແມ່ນບໍ່? ແຕ່ທາງໃນກັນບ່ອນກັນຍ່າງໄປເລາະເບິ່ງນະ. ອັນທາງເຕັນ ໝົດມັນສີ ໂອ້ຍ ພຸ້ນ ທາງຫົວພຸ້ນ ສີເຫຼືອງ ສີແດງ ສີສົ້ມ ທາງຫົວ ທາງພຸ້ນ. ທາງຫົວ ກໍວ່າຊິໄປຂີ້ໃສ ໄປວ່າ ໄປວ່າຍັງເຂົ້າໄປໃນອີກ. ຍັງເຂົ້າໄປໃນອີກ. ແຕ່ຊາວເອກຊາວໂທນະຢູ່ ປະຈັນເຮົາຢູ່ພີ້ເດ້. ອັນແຕ່ວ່າອັນຊາວເອກຊາວໂທນະ ເຂົາຄິດວົງຢູ່ນີ້ນະ ມັນຢູ່ໃນບໍລິເວນນີ້ແຫຼະ. ລາຍຫ້າລາຍຫົກນີ້ ລາຍຫ້າລາຍຫົກສອງລາຍນີ້ແຫຼະ. ເພາະວ່າເຂົາຄິດກວມລວມນີ້ ແຕ່ບໍ່ຮູ້ວ່າຕົ້ນໃດເປັນຕົ້ນໃດ ແຕ່ວ່າ ຕົ້ນໃດຕົ້ນໜຶ່ງຢູ່ໃນນີ້ ລາຍຫ້າລາຍຫົກ. ແຕ່ທາງນີ້ນີ້ມັນມາທາງອັນ ທາງໄປທາງນັ້ນ ແຕ່ທາງນີ້ນະ ກໍຄືໄປທາງເຕັນເຮົາ. ບໍ່ແມ່ນ ບໍ່ແມ່ນແຫຼະ ມັນຢູ່ແບບນີ້ ໄປທາງເຕັນເຮົາແຫຼະນີ້ ຢູ່ແບບນີ້ ເຕັນເຮົາຢູ່ພີ້ ເຕັນເຮົາຢູ່ທາງພີ້. ເຕັນເຮົາຢູ່ທາງພີ້ ປະຈັນເຮົາຢູ່ແຖວນີ້. ອັນນີ້ຢູ່ແຈຫົວ ທີ່ວ່າ ຄືວ່າເຕັນເຮົາຢູ່ທາງນີ້ ເຕັນເຮົານະ. ເຕັນ ຕົວໜັງສືມັນຂຶ້ນມານີ້ ດຽວ ເຕັນເຮົາຢູ່ ກະໝຸນໜ້າແບບມັນດີກວ່າ ໜ້າແບບໄປທາງໃດ ຢູ່ນີ້ ທີ 10 ຄືວ່າຢູ່ໃນ ແມ່ນຊິເບິ່ງຊື່ໆໄດ້ແບບ ເພາະວ່າອາຈານເຮົາມັນຢູ່ ຢູ່ແຖວນີ້ເດ້ ອາຈານເຮົານະ. ອັນນີ້ນະຂອງຊາຍຢູ່ ຂອງຊາຍ ແຕ່ວ່າອັນ ເຮົາຕ້ອງໄດ້ເດີນເຂົ້າມາອີກ ແລ້ວກໍເຮົາຕ້ອງຖາມເຂົາເບິ່ງວ່າມັນລາຍແຄມກັບແພງຫັ້ນນະ ເສົາອີ່ຫຍັງນະ ເຮົາຕ້ອງສັ່ງມາ ເສົາອີ່ຫຍັງ. ດຽວ ບາງເທື່ອຖ້າບໍ່ໂຟນະ ບໍ່ເປັນຫຍັງ ເຮົາຕອກໄປເລີຍໄດ້ຢູ່. ມີເຂັມເນາະ ຖ້າເສົາໂຟນະ ເຮົາໃຫ້ເຂົາຕັດໃຫ້ ແລ້ວເຮົາສັ່ງເຂັມມາ ແລ້ວຕອກລາຍໜ້າ ອັນແຄມກຳແພງ. ເຮົາກໍຕ້ອງຖອຍໄປທາງນີ້ເອົາ ໃສ່ ຖອຍອອກມາເລີຍ. ຕອກລາຍອອກມາເລີຍ ເພາະວ່າພວກນີ້ເຂົາເຈົ້າກໍຕັດໃຫ້ແຕ່ເທື່ອດຽວ ເທື່ອທີສອງນະມີແຕ່ເຮົາຫັ້ນຕິດນະ. ເບິ່ງອັນນ່າ ຕາມແຜນນີ້ ໄດ້ດອກຂອນ ແມ່ນລະ ອ້າຍຊຸເອີຍ ອັນ ເຈີອ້າຍ 40 ໄປຢູ່ ເພິ່ນໜາວແກ່ແລ້ວເນາະ. ອັນນີ້ລະສະບາຍນ້ຳເຂົາເດ້ເນາະ ຢູ່ລິມເດ້ ຫຼືວ່າອັນເປັນບ້ານບໍ່? ບໍ່ ສະນ້ຳແຖວນີ້ເດ້ ສະນ້ຳ. ອັນນີ້ອ້າຍ 40 ຊິເປັນສະບາຍນ້ຳໄດ້ ຢ່າງໜ້ອຍກໍສອງຊັ້ນ ສອງຊັ້ນ ສາມຊັ້ນໄດ້. ອາດຊິເປັນບ້ານເຂົາມາຕັ້ງຝັ່ງນີ້ເນາະ ບ້ານເຂົາຕັ້ງຝັ່ງນີ້ ແລ້ວກໍສະບາຍນ້ຳ ແລ້ວທາງນີ້ກໍຈະເປັນໂຮງຈອດລົດໄປ ຕາມເບິ່ງເດ້ ສັງເກດເບິ່ງ ທາງນີ້ນະ ທາງຝັ່ງເຮົາກາງເຕັນ. ນັ້ນແຫຼະ ທາງນີ້ຝັ່ງທາງເຮົາ ສະບາຍນ້ຳຊື່ເນາະ ລຸ້ນເນາະ ອາບກໍບັງສວຍເນາະ ບັງສວຍກໍບັງກອດ. ນີ້ນະ ເຂົ້າໃຈແລ້ວ ເພາະວ່ານີ້ນະ ຈະເປັນໃນກະໂຕບ້ານ ໜ້າບັງສວຍກໍບັງກອດ. ເປັນໃນກະໂຕບ້ານເຂົາ ແລ້ວກໍໝ່ອງນີ້ເປັນສະບາຍນ້ຳ ກໍຄືວ່າບ້ານນະ ສະບາຍນ້ຳ ແລ້ວກໍໝ່ອງຈອດລົດ ໝ່ອງຈອດລົດນີ້ກໍຄືວ່າ ແລ້ວເຂົາຈະເຮັດໂຄ້ງອັນ ຄວບມາທາງນີ້ ອັນແບບມັນເຫັນຫຼາຍບ້ານຢູ່ ອັນເຂົາເຮັດອັນໃນສະໄຕນີ້ ໃຫ້ເຂົາເຈົ້າໄປອັນນັ້ນອີກ ໄປບອກວ່າເສົາເດີມມັນຈັ່ງເດີມມາສູງໄວ້. ເຂົາເຈົ້າອີກ ຢ່າລືມເດີ ອັນຊອງ. ໂອ້ ມື້ນັ້ນນະ ເຂົາວ່າຊິໃຫ້ຊອງ ເຂົາກໍບໍ່ໃຫ້ ຄ່າເຂົ້າຫ້ອງນ້ຳແຕ່ທີດຽວໜຶ່ງ ເຂົາໄປຈ່າຍຊອງ ຮີແມ່ເອີຍ ບໍ່ໄດ້ຊອງຈ້ອຍ. ໂອ້ຍ ໝົດສະພາບເລີຍ. ໄປເບິດ ໃຫ້ວ່າຕ້ອງໃຊ້ຈັ່ງໃດເນາະ. ໂຍ ໂອ້ ໄດ້ມັນກໍໄດ້ ແຕ່ອ້າຍບໍ່ໄດ້ມັນກໍ ບໍ່ ມັນກໍບໍ່ມີຄວາມສຸກເດ້. ຄົນງານເຂົາເຈົ້າກໍບໍ່ໄດ້ຄືກັນ ຄັນແນວອັນ ຄົນງານຂອງເຂົານະບໍ່ກ່ຽວ ແຕ່ເລື່ອງນີ້ເຮົາຄືຄັນຂຶ້ນເບື້ອງຕົ້ນ ເຂົາຕ້ອງໄລ່ໃຫ້ປະຈັນກ່ອນ ເຂົາບໍ່ໄດ້ໄລ່ ເອົາມາໃຫ້ເຮົາກ່ອນຢູ່ແລ້ວ. ເຂົາບໍ່ໄດ້ໄລ່ເລື່ອງກໍ່ສ້າງ. ທາງນັ້ນກໍບໍ່ໄດ້ຄືກັນ. ນ້ຳອາຫຍັງຄືໂງ່ເດ້ເນາະ ຂະໜາດເຈົ້າຂອງບໍ່ໄດ້. ນະ ຈຶ່ງໄດ້ ໂອ້ ບໍ່ໄດ້ ບໍ່ໄດ້ ແບບນັ້ນບໍ່ເອົາ. ຂ້າໄປຂີ່ແຕ່ເທື່ອດຽວໜຶ່ງ ບໍ່ໄດ້ຊອງນຳເຂົາ. ໂອ້ ບໍ່ໄດ້ ເຂົາລະຄົນລະ 200. ເອົາ ຊອງເຂົາມາຄືໃດ ຊອງຕິບບໍ່? ຕິບບໍ່ນະ? ມັນເປັນຕິບ ອັນຄືຫຍັງ ສົມມຸດວ່າ ເວລາເຮົາອັນນ່າ ເຂົາໄປຕອກເສົາເລີກ ເຂົາຈະມີເສົາເລີກ. ເຂົາຈະມີຊອງມາ ຄືແບບດຽວ ຄືຫຍັງຄົນຈີນນະ ມີອັງເປົານະ. ຈະເປັນຊອງມາ ຄົນ 500 ເດ້. ເຂົາໄລ່ຄົນລະ 500 ເພິ່ນໄລ່ ຈ່າຍສົດເລີຍແມ່ນລະຫວາ. ເຂົາຈ່າຍຈົກໆອອກມາໃຫ້ໂລດ ອັນເປັນຊອງເປັນຊອງມາ ແລ້ວເຮົາກໍມາເປີດເບິ່ງເອງແຫຼະ. ຄົນລະ 500 ຄົນລະ 500 ຜິດພາດໄດ້ ກູນະບໍ່ໄດ້ຊ່ອງນຳເຂົາເລີຍ ກູບໍ່ໄດ້ພໍບາດ. ແຕ່ວ່ານັບມາເລີຍໃນຄົນງານນະ ເຈົ້າວ່າ ເຂົານັບມາເລີຍ ນັບຄົບ. ໂອ້ ຖືເງິນໄປຫຼາຍນະ ມີແຕ່ 500. ຕື່ນຕັ້ງແຕ່ຕີ